ເຈົ້າ ສະບາຍດີເນາະ ມື້ນີ້ຂ້າພະເຈົ້າຊິມາໃຫ້ເຄັດລັບດີໆ ສຳລັບຄົນທີ່ມີບັນຫາກ່ຽວກັບສຸຂະພາບເນາະ ເຄີຍຮັກສາມາແລ້ວບໍ່ເຊົາເນາະ ແລ້ວກໍບໍ່ຫາຍ ກັບມາເປັນຄືນເນາະ. ດຽວຕໍ່ໄປນີ້ເນາະ ທ່ານເຄີຍພົບບັນຫາກ່ຽວກັບພະຍາດນີ້ບໍ່? ໂລກເພດສຳພັນຍິງຊາຍເນາະ ກໍຄືຄົນທີ່ຕິດພະຍາດທາງເພດສຳພັນ ກໍຄືໜອງໃນແທ້, ໜອງໃນທຽມ, ໂລກຊິຟິລິດ, ໂລກເລີ້ມ, ໂລກແຜຫິ້ວອ່ອນ, ໂລກຫູດໜອນໄກ່, ໂລກຕຸ່ມເຊື້ອລາ, ມີເຊື້ອລາຕາມປາຍອະໄວຍະວະເພດ, ບາງຄົນກໍມີນ້ຳໜອງຊຶມ, ຄັນ, ແສບ, ຍ່ຽວຂັດເນາະ. ບາງຄົນສ່ວນຫຼາຍຈະເປັນແບບອອກຮ້ອນຕາມອະໄວຍະວະເພດ, ຄັນເນາະ, ບາງຄົນກໍຄັນໃນອະໄວຍະວະເພດເນາະ. ອັນນີ້ກໍຄືວ່າຄົນສ່ວນຫຼາຍຈະເປັນ ເພາະວ່າບາງຄົນກໍເຄີຍເປັນໜອງມາແລ້ວເນາະ, ໜອງເຊົາແລ້ວ ມັນຈະເກີດເປັນຕຸ່ມຄັນພາຍໃນ, ບາງຄົນກໍເຈັບລູກອັນທະ, ຫຳບວມ, ເຈັບລູກຕ່ອມໝາກໄຂ່ຫຼັງ, ບາງຄົນກໍເຈັບສອດໃສ່ສັນຫຼັງກໍມີເນາະ. ຜູ້ຍິງຈະມີອາການຕົກຂາວ, ຄັນຊ່ອງຄອດເນາະ, ເປັນມາດົນ, ປະມາຫຼາຍປີ, ຕົກຂາວນີ້ເນາະ. ບາງຄົນກໍຈະເປັນຢູ່ໃນ, ບາງເທື່ອມັນຈະອອກມານອກເນາະ. ໂຕນີ້ມັນບາງເທື່ອກໍ ບາງຄົນກໍເປັນປະຈຳເດືອນມາບໍ່ປົກກະຕິເນາະ, ເລືອດຂຸ້ນ ເລືອດໜຽວ ເມັດເລືອດຂາວຫຼາຍເນາະ, ກິນຢາແລ້ວກໍບໍ່ເຊົາ, ໃຊ້ທຸກວິທີທາງແລ້ວກັບມາເປັນອີກເນາະ. ສອງມາ ອາຫານການກິນທີ່ເຮົາກິນໄປນີ້ເນາະ ມັນຈະເຂົ້າໄປເຮັດໃຫ້ລະບົບເລືອດຂອງເຮົາຖືກທຳລາຍ, ເມັດເລືອດຖືກທຳລາຍ, ເລືອດຂອງເຮົາຈະຂຸ້ນດຳເນາະ, ປະຈຳເດືອນມາມັນກໍອອກມາບໍ່ໝົດ, ມັນຈະຕົກຄ້າງ ແລະ ເຮັດເປັນເຊື້ອລາໃນມົດລູກເນາະ, ມົດລູກແລ້ວມັນເກີດອາການຄັນ, ບາງຄົນກໍມີອາການຄັນອອກຂ້າງນອກ, ບາງຄົນ